ສະບາຍດີເນາະ, ມາພົບກັບຂ້າພະເຈົ້າ ກິໂນອາຄູສຕິກເນາະ. ມື້ນີ້ເຮົາຈະມາແນະນຳວິທີຫຼິ້ນເພງຜິດຫວັງເນາະ ຂອງໂກແມນ. ຖ້າວ່າອອກສຽງຜິດກໍຕ້ອງຂໍໂທດຂໍອະໄພເນາະ. ກ່ອນຈະເຂົ້າສູ່ເພງເນາະ, ຢ່າລືມກົດຕິດຕາມທາງດ້ານ YouTube Channel ແລະກະແຟນເພຈ Facebook ຂອງເຮົາເນາະ, ກິໂນອາຄູສຕິກກີຕາ ແລະ YouTube ຄື ກິໂນອາຄູສຕິກເນາະ. ໃນວິດີໂອໂຕນີ້ເນາະ, ເຮົາກໍຈະແບ່ງອອກເປັນສອງພາກເນາະ, ຄືພາກທີ່ຫຼິ້ນແບບອອຣິຈິນອລ ແລະກະພາກທີ່ຫຼິ້ນແບບງ່າຍໆເນາະ, ໃຜໆກໍສາມາດຫຼິ້ນໄດ້. ມາເຂົ້າສູ່ວິທີການຈັບຄອດທຳອິດກັນເລີຍເນາະ. ອັນນີ້ຈະເປັນຄອດ E minor 9 ເນາະ, E minor 9 ຈະຈັບໃນຟອມນີ້, ຄືຈະໃຊ້ນິ້ວຊີ້ເນາະ ຈັບຢູ່ສາຍທີສີ່ຫ້ອງທີຫ້າ, ນິ້ວກາງເນາະ ຈັບຢູ່ສາຍທີຫ້າຫ້ອງທີເຈັດ, ນິ້ວນາງຈັບຢູ່ສາຍທີສາມຫ້ອງທີເຈັດ ແລະ ນິ້ວກ້ອຍຈັບຢູ່ສາຍທີສອງຫ້ອງທີເຈັດ, ສາຍເບສສາຍຫົກເນາະ. ພະຍາຍາມຈື່ສາຍເບສກັນພ້ອມເນາະ. ຄອດທີສອງຈະເປັນຄອດ A13 ນີ້ເນາະ, ຟອມມັນຈະເປັນແບບນີ້ ຫຼືບາງຄົນຈະລຶ້ງຈັບແບບນີ້ກໍໄດ້. ແຕ່ມັນກະອາດຈະຍ້າຍນິ້ວຍາກເນາະ, ຄືເຮົາຈະມາແນະນຳກັນໃນສາມຟອມເລີຍ. ຟອມທຳອິດເນາະ ຈະຈັບນິ້ວຊີ້ໃນສາຍທີຫົກເນາະ ຫ້ອງທີຫ້າ, ນິ້ວກາງຈັບຢູ່ສາຍທີສີ່ຫ້ອງທີຫ້າ, ນິ້ວນາງຈັບຢູ່ສາຍທີສາມຫ້ອງທີຫົກ, ນິ້ວກ້ອຍຈັບຢູ່ສາຍທີສອງຫ້ອງທີເຈັດ, ສາຍເບສສາຍຫົກ. ຫຼືວ່າຖ້າໃຜທີ່ບໍ່ຖະໜັດເນາະ ໂຕນີ້ ມາເຂົ້າເບິ່ງແບບທີສອງກັນ. ແບບທີສອງຄືຈະໃຊ້ນິ້ວຊີ້ເນາະ ທາບໝົດເລີຍຫົກສາຍ, ນິ້ວນາງສາຍທີສາມຫ້ອງທີຫົກ ແລະ ນິ້ວກ້ອຍສາຍທີສອງຫ້ອງທີເຈັດ, ສາຍເບສສາຍຫົກຄືກັນ. ແບບນີ້ຂ້າພະເຈົ້າຈະລຶ້ງຈັບແບບນີ້ເນາະ. ແບບທີສາມບາດນີ້ ແບບທີສາມຈະຈັບແບບນີ້, ນິ້ວຊີ້ຈັບຢູ່ສາຍທີສີ່ຫ້ອງທີຫ້າ, ນິ້ວກາງຈັບຢູ່ສາຍທີສາມຫ້ອງທີຫົກ ແລະ ນິ້ວນາງ ຫຼື ນິ້ວກ້ອຍເນາະ ໃສ່ຢູ່ສາຍທີສອງຫ້ອງທີເຈັດ, ສາຍເບສສາຍຫ້າໂຕນີ້. ຖືວ່າໄປເລືອກໃຊ້ກັນເນາະ, ຖ້າວ່າໃຜຖະໜັດແບບໃດກໍຈັບແບບນັ້ນ. ມາເຂົ້າສູ່ຄອດທີສາມກັນເນາະ, ຄອດ D minor 7 sus2 ເນາະ, ຄືຈະໃຊ້ນິ້ວຊີ້ຄວບໝົດຫ້າສາຍໃນຫ້ອງທີຫ້າເນາະ, ນິ້ວກາງຈັບຢູ່ສາຍທີສາມຫ້ອງທີຫົກ ແລະ ນິ້ວນາງຈັບຢູ່ສາຍທີສີ່ຫ້ອງທີເຈັດ, ສາຍເບສສາຍຫ້າ. ຄອດສຸດທ້າຍເນາະ, ຄອດທີສີ່ຈະເປັນຄອດ B minor 7. ຟອມມັນຈະຈັບແບບນີ້ເນາະ, ຄືໃຊ້ນິ້ວຊີ້ເນາະ ຈັບຢູ່ສາຍທີຫົກຫ້ອງທີເຈັດ, ນິ້ວກາງຈັບຢູ່ສາຍທີສີ່ຫ້ອງທີເຈັດ, ນິ້ວນາງຈັບຢູ່ສາຍທີສາມຫ້ອງເຈັດ ແລະ ນິ້ວກ້ອຍຈັບຢູ່ສາຍທີສອງຫ້ອງທີເຈັດ, ສາຍເບສສາຍຫົກ. ຫຼືວ່າໃຜລຶ້ງຄືຂ້າພະເຈົ້າກໍຈະໃຊ້ນິ້ວຊີ້ຄວບເລີຍ, ແຕ່ຈະບໍ່ຫຼິ້ນສາຍໜຶ່ງເນາະ. ໂອເຄ ມາທວນຄືນເນາະ, ຄອດທຳອິດຈະເປັນຄອດ E minor 9 ສາຍເບສສາຍຫົກ. ຄອດທີສອງຈະເປັນຄອດ A13 ສາຍເບສສາຍຫົກ. ຄອດທີສາມຈະເປັນຄອດ D minor 7 sus2 ເນາະ, ສາຍເບສສາຍຫ້າ ແລະ ຄອດສຸດທ້າຍຈະເປັນຄອດ B minor 7 ສາຍເບສສາຍຫົກ. ນັ້ນກໍເປັນຄອດທີ່ວ່ານຳໃຊ້ໃນເພງເນາະ. ຕໍ່ມາເຮົາຈະມາຮູ້ຈັກການຫຼິ້ນມືຂວາກັນເນາະ ວ່າຈະດີດແບບໃດ. ໂຕນີ້ຈະຫຼິ້ນໝົດເພງເລີຍເນາະ, ຟອມດຽວໝົດເພງເລີຍ, ຄືຈະດີດເບສ ສີ່ ສາມ ສີ່ ສອງ ສາມ ສີ່ ສາມ. ເວລາເຂົ້າຄອດ ສົມມຸດວ່າຄອດ E minor 9 ເນາະ, ເບສ ສີ່ ສາມ ສີ່ ສອງ ສາມ ສີ່ ສາມ ແລ້ວກະປ່ຽນຄອດເນາະ ມາຫຼິ້ນເບສຂອງສາຍ A13 ເບສ ສີ່ ສາມ ສີ່ ສອງ ສາມ ສີ່ ສາມ. ຕໍ່ມາລົງເປັນ D minor 7 sus2 ເນາະ, ເບສ ສີ່ ສາມ ສີ່ ສອງ ສາມ ສີ່ ສາມ ແລ້ວກະມາ B minor 7 ເບສ ສີ່ ສາມ ສີ່ ສອງ ສາມ ສີ່ ສາມ. ຄ່ອຍໆຝຶກຊ້າໆກັນເນາະ ຈົນກະທັ່ງວ່າເຮົາລຶ້ງ ແລະ ຊຳນານ ແລ້ວຄ່ອຍຫຼິ້ນຄວາມໄວເພີ່ມຂຶ້ນ, ອາດຈະຫຼິ້ນຄວາມຊ້າສ່ຳນີ້. ປ່ຽນ ປ່ຽນ ປ່ຽນ. ຄືຈະຫຼິ້ນແບບນີ້ວົນໄປໃນໝົດເພງເລີຍເນາະ. ຕໍ່ມາເນາະ ຈະເປັນວິທີແບບງ່າຍ ຄິດວ່າໃຜກໍຄົງຈະຫຼິ້ນໄດ້. ເຮົາມາເຂົ້າເບິ່ງຄອດກັນກ່ອນເນາະ. ຄອດ E minor 9 ໃນຟອມນອກຈະຈັບແບບນີ້ ກໍຄືຈະຈັບຄ້າຍໆກັບຄອດ E M ເນາະ ຄືຈັບຢູ່ສາຍທີ 5 ຫ້ອງທີ 4 ສາຍທີ 5 ກັບສາຍທີ 4 ເນາະ ຫ້ອງທີ 2 ແລະ ນິ້ວນາງຈັບຢູ່ສາຍທີ 1 ຫ້ອງທີ 2 ນິ້ວກ້ອຍຈັບຢູ່ສາຍທີ 2 ຫ້ອງທີ 3 ສາຍເບສສາຍ 6. ແຕ່ວ່າເນາະ ເຮົາບໍ່ໄດ້ດີດສາຍ 5 ກັບສາຍ 4 ສະນັ້ນເຮົາຈະປະມັນອອກ ຈະເຫຼືອແຕ່ສອງນິ້ວນີ້ ສາຍເບສສາຍ 6. ຄອດທີ 2 ຈະເປັນຄອດ A 13 ເນາະ A 13 ນີ້ໃນຟອມນອກຈະຈັບແບບນີ້ ກໍຄືຈະໃຊ້ນິ້ວຊີ້ເນາະ ຈັບຢູ່ສາຍທີ 3 ສາຍທີ 4 ຂໍອະໄພ ຫ້ອງທີ 2 ແລະ ສາຍທີ 2 ຫ້ອງທີ 2 ສາຍທີ 1 ຫ້ອງທີ 2 ສາຍເບສສາຍ 5. ແຕ່ວ່າໂນ້ດໃນສາຍ 1 ເຮົາບໍ່ໄດ້ດີດເນາະ ສະນັ້ນເຮົາຈະປະອອກເປັນຄອດ A 7. ຄອດທີ 3 ຈະເປັນຄອດ D minor 7 D major 7 ເນາະ major 7 sus 2 ກໍຄືຈະຍ້າຍພຽງແຕ່ນິ້ວກາງຈາກເທິງນີ້ເນາະ ລົງມາຢູ່ສາຍທີ 3 ດີດສາຍເບສສາຍ 4. ຄອດສຸດທ້າຍ ຄອດ B on D ເນາະ ກໍຄືຈະຈັບຄ້າຍໆກັບຄອດ E minor 9 ທຳອິດເນາະ ແຕ່ວ່າຈະເພີ່ມນິ້ວຊີ້ຂຶ້ນມາຢູ່ສາຍທີ 5 ຫ້ອງທີ 2 ແທນ ສາຍເບສສາຍ 5. ສ່ວນໃນແບບງ່າຍເນາະ ເບື້ອງຂວານີ້ເຮົາຈະດີດເປັນເບສ 3 2 3 1 2 3 2 ໃໝ່ເນາະ ເບສ 3 2 3 1 2 3 2. ໂອເຄ ເຮົາຈະມາເຂົ້າຄອດກັນເນາະ ບາດນີ້ ຄອດ E minor 9 ກ່ອນ ເບສ 3 2 3 1 2 3 2 ປ່ຽນ ເບສ 3 2 3 1 2 3 2 ເບສ 3 2 3 1 2 3 2 ເບສ 2 3 1 2 3 2. ໂອເຄ ດຽວຂ້າພະເຈົ້າຈະຫຼິ້ນໃຫ້ເບິ່ງຈັກວັກໜຶ່ງເນາະ ວ່າມັນຈະຫຼິ້ນແບບໃດ ທັງແບບງ່າຍ ແລະ ແບບຍາກເນາະ. ຫຼິ້ນແບບຍາກກ່ອນ I'm trying ວັນທີ່ຄວາມຮັກນັ້ນມັນຕ້ອງແລກດ້ວຍດອກໄມ້ ພັກຫາຍໃຈ ເປັນໄດ້ທຸກຢ່າງໃນຍາມທີ່ເຈົ້າຕ້ອງການ ແຕ່ຕອນນີ້ນັ່ງຄິດທົບທວນຄົນດຽວ ວ່າເຫດຜົນອື່ນໃດກັນນໍ ເຈົ້າຈຶ່ງບໍ່ເຂົ້າໃຈ ສົງໄສຕ້ອງໂງ່ໄປຈົນຕາຍ. ຕໍ່ມາເນາະ ແບບງ່າຍ I'm trying ປ່ຽນ ວັນທີ່ຄວາມຮັກນັ້ນມັນຕ້ອງແລກດ້ວຍດອກໄມ້ ພັກຫາຍໃຈ ເປັນໄດ້ທຸກຢ່າງໃນຍາມທີ່ເຈົ້າຕ້ອງການ ແຕ່ຕອນນີ້ນັ່ງຄິດທົບທວນຄົນດຽວ ວ່າເຫດຜົນອັນໃດກັນນໍ ເຈົ້າຈຶ່ງບໍ່ເຂົ້າໃຈ ສົງໄສຕ້ອງໂງ່ໄປຈົນຕາຍ. ນັ້ນກໍເປັນວິທີຫຼິ້ນເພງຜິດຫວັງເນາະ. ຫວັງວ່າຄລິບນີ້ເນາະ ຈະເປັນປະໂຫຍດບໍ່ຫຼາຍກໍໜ້ອຍເນາະ. ຢ່າລືມຕິດຕາມທາງດ້ານ YouTube Channel ກໍຄື Kino Acoustic ເນາະ ແລະ ແຟນເພຈຂອງເຮົາ Kino Acoustic Guitar ເພື່ອຕິດຕາມບົດຮຽນໃໝ່ໆ ແລະ ຄອດໃໝ່ໆເນາະ. ຖ້າຫາກວ່າຍັງບໍ່ເຂົ້າໃຈສ່ວນໃດ ກໍສາມາດອິນບັອກມາຖາມຂ້າພະເຈົ້າໄດ້ເນາະ ທາງດ້ານ Kino Acoustic Guitar ເນາະ. ຢ່າລືມກົດໄລ ກົດແຊ ເປັນກຳລັງໃຈໃຫ້ກັນໃນວິດີໂອສອນຕໍ່ໄປເດີ. ຂອບໃຈຫຼາຍໆ.